ນ້ຳຖ້ວມອີກແລ້ວພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ, ທັກທາຍສະບາຍດີພີ່ນ້ອງ FC ທີ່ເຂົ້າມາເບິ່ງຊ່ອງເພງບ້ານນາພີ່ນ້ອງ. ໂອ້ ລັດໜ້າລັດຫຼັງນີ້ພີ່ນ້ອງ, ຄວາຍຈົນເອົາໄປໃສບໍ່ໄດ້ເລີຍ ຢູ່ໜ້າຫ້ວຍນີ້. ໂອ້ ທາງນີ້ກະຖ້ວມແລ້ວນາເຂົາເຈົ້ານະ. ປາໂທ້ ໂອ້ ທາງບຶງກໍໄດ້. ສະບາຍດີເດີພີ່ນ້ອງ, ສະບາຍດີກັບບັນຍາກາດຕອນເຊົ້າໆ ຊ່ວງຝົນຕົກລິນພີ່ນ້ອງ. ເຮົາຊິພາພີ່ນ້ອງໄປຫາຢາມເບັດ ມາເມື່ອວານນີ້ ມາແຕ່ນານັ້ນ ໃສ່ເບັດປະໄວ້ ໃສ່ເບັດຍັງບໍ່ທັນເບິດຊ້ຳພີ່ນ້ອງ. ແຕ່ວ່າ ພາໄປເກັບຈິລໍກ່ອນ, ນ້ຳຖ້ວມຕອນກາງຄືນນະ, ພາໄປກ້ານຈິລໍ ໄຕ່ຈິລໍກ່ອນ, ກໍເລີຍໃສ່ບໍ່ເບິດພີ່ນ້ອງເອີຍ. ເອົາຂີ້ກະເດືອນໃສ່ ຈັກຊິກິນຫຼືບໍ່ແຫຼະ. ເຫັນນ້ຳຂຶ້ນແລ້ວມັນອົດໃຈບໍ່ໄຫວ ມັນຢາກໃສ່ນະພີ່ນ້ອງ, ກໍເລີຍໄປໃສ່ໄວ້ຊະວ່າ ຊິເປັນແນວໃດກໍໃສ່ປະໄວ້. ເມື່ອຄືນນີ້ກໍບໍ່ໄດ້ໄປຢາມເລີຍ, ໃສ່ເບັດມາແລ້ວກໍພໍດີເດິກ, ໄປຫາເກັບຈິລໍມາແລ້ວກໍພໍດີເດິກເລີຍນະ. ໃສ່ເບັດປະມານຫວ່າງ 20 ນີ້ແຫຼະ. ນ້ຳຖ້ວມນະ ຖຽງບ່ອນອັນ ຂະໜາດສູງເຕີບເດ້ບ່ອນນະກະ ຖ້ວມໝົດເລີຍພີ່ນ້ອງ. ໂອ້ ແນມໄປທາງໃດກໍນ້ຳຂາວຈັນຜ່ານ. ເຂົ້າບຶງປີນີ້ບໍ່ມີຄຳວ່າຊິໄດ້ກິນພີ່ນ້ອງ, ເສັດເລີຍ. ຍັງຕົກມາຢູ່ເດ້ນີ້. ມື້ນີ້ວັນພະຫັດ ວັນທີ 20 ຄວາຍລາວເອົາປົບຂຶ້ນມາເທິງພີ້ແຫຼະ. ໃສ່ໄວ້ແຖວນີ້ແຫຼະນີ້. ນ້ຳບົກນ້ອຍດຽວໜຶ່ງເລີຍ. ຢູ່ເດີ ຢູ່ເດີ. ບໍ່ຊົງດອກພີ່ນ້ອງເອີຍ, ນ້ຳມັນຖ້ວມດຸໂພດ. ຂະໜາດເບັດຖືກນີ້ຖືວ່າ ນັ້ນແຫຼະນີ້. ເມື່ອຄືນນີ້ນ້ຳໄຫຼເຂົ້ານີ້ນະນີ້, ນ້ຳຍັງໄຫຼເຂົ້າຢູ່ນີ້. ຖືວ່າໝານເຕີບແຫຼະ. ໂອ້ ຫຶ ຫຼັງນະຄືກົງ ມັນຄືລົງຕ່ຳແທ້ຫຼັງນະ. ຫຼັງນະເຮົາໃສ່ປາເດ້, ຫຼັງນີ້ກໍປານີ້ ແຕ່ຫຼອດນີ້ ປາເຂັງນ້ອຍ. ເມື່ອຄືນນີ້ເຮົາ ອຸ້ຍ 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 ເອົາແລ້ວ ເອົາແລ້ວ. ໂອ້ ນີ້ ຂະໜາດລາວນີ້ບັກສູງເດ້ພີ່ນ້ອງ. ໂອ້ຍ ປາດຸກໃຫຍ່ແທ້ໆເລີຍພີ່ນ້ອງ. ເອົາ ເອົາ ເຮັດ ເອົາ ດຽວ ບໍ່ໄດ້ຖືຫຍັງມາໃສ່ເດ້. ຕອນນີ້ຖືແຕ່ຂະຈ້ອງພີ່ນ້ອງ. ໂອ້ຍ ປາຄໍ່ ໂອ້ຍ ປະໄວ້ນີ້ກ່ອນ. ໂຕພໍດີງາມ ປາຄໍ່ຢູ່ຫ້ວຍອັນນີ້ພີ່ນ້ອງ. ສີມັນຄືນ້ຳຫ້ວຍນີ້ແຫຼະ. ໝານ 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 ໝານ. ໄດ້ແລ້ວໂຕໜຶ່ງພີ່ນ້ອງ. ແຮງໝານລະ. ດຽວຢາມໄປ ຢາມໄປ ເຮົາຈະກູ້ມາ. ຫູ້ ຮອດວັນທີ 21 ແລ້ວ ຄົນຈຶ່ງຊິເຊົາເຫັນຂ່າວພະຍາກອນອາກາດ. ໂອ້ ຖຽງລາວຢູ່ບໍ່ນະ ຖ້ວມເບິດເລີຍເດ້. ຜູ້ເຈົ້າລາວຍັງບໍ່ໄດ້ອອກມາຢູ່ເດ້. ນັ້ນກໍນ້ຳຫ້ວຍ ໃຫ້ແນມໄປ. ເຫັນບໍ່ພີ່ນ້ອງ? ໂອ້ ເຫັນບໍ່? ນ້ຳຫ້ວຍເດ້ຫະ ພັງຕໍ່ພັງເລີຍ. ອ້າວ ເອື້ອຍລົງຕຶກສະດຸ້ງເນາະ. ດຽວຢາມເບັດໄປກ່ອນ. ນ້ຳຍັງບົກຊ້າຢູ່ພີ່ນ້ອງ. ບໍ່ຖືກ. ງົວລາວເອົາມາປົບຂຶ້ນເທິງພີ້ແຫຼະ. ນ້ຳໄຫຼລັດເລີຍນີ້ ເຫັນບໍ່? ນ້ຳຫ້ວຍໄຫຼລັດລົງໄປໃສ່ບຶງເລີຍນີ້ ບ່ອນກະຕູບງົວນີ້ແຫຼະ. ບໍ່ຖືກ. ປາຄໍ່ໂຕໜຶ່ງ. ຫາ ຖ້ານ້ຳລົດນີ້ໜ້າຈະກິນຢູ່ ເພາະວ່ານ້ຳຖ້ວມຂຶ້ນມາໃໝ່ນີ້ ຂີ້ກະເດືອນ ຫຼືວ່າອາຫານມັນຫຼາຍພີ່ນ້ອງ. ຍັງບໍ່ນວບບໍ່ນຽບເລີຍ. ເດັກໂຕເດ້ ໝວກກໍຈົນໜາວເບິດ. ໜາວບໍ່ຖືກໃຈ. ຮ້ອນໆ. ເອົ້າ ຖືກປາເຂັງ. ໂອ້ຍ ຊິແຕ່ບໍ່ໄດ້ຊື້ແນວໃສ່. ໂອ້ຍ ໂຕໃຫຍ່ເດ້ພີ່ນ້ອງ. ຂີ້ກະເດືອນຫຼັງພວກນີ້ນະ ໃສ່ປາ ເຂົາເອົາປາເຂັງນ້ອຍໃສ່ນະ ສອງສາມໂຕໜຶ່ງດອກ ສອງຫຼັງສາມຫຼັງນີ້ແຫຼະ. ໂອ້ ໂອ້ ດຽວຈັ່ງໃດມາເອົາ. ບ່ອນຖຽງອັນຫຍັບລົງໄປຫຼັງທີສອງນະ ຖືວ່າສູງເຕີບ ຍັງຖ້ວມນະພີ່ນ້ອງ ແຖວເດີ່ນຖຽງນະ. ສ່ຳໃດແຫຼະ. ໂອ້ຍ ພໍປາດຸກບໍ່? ຫຼັງນັ້ນຖືກປາບໍ່? ຫຼັງນີ້ບໍ່ຖືກ. ຄືເດ້ຫຼັງ ຄືເດ້ພີ່ນ້ອງ ຄືເດ້. ມັນຄືດຶງຂະໜາດນັ້ນ ອັນນີ້ ດຸກ. ບໍ່ຖືກ ຖືກ. ໂອ້ ນີ້ ຂີ້ກະເດືອນບາງຫຼັງກໍຍັງບໍ່ຫຼອດເລີຍ. ເອົ້າ ໂອ້ຍ ບໍ່ໄດ້ຖືແນວໃສ່ມາພີ່ນ້ອງ. ປາເຊື່ອມຂຶ້ນ ຖືກປາເຊື່ອມຫຼັງນີ້. ເຮີ້ຍ ເອົາ ຊິໄປໃນນີ້ແຫຼະ. ບໍ່ຈັກແມງໄມ້ແມງຕອກນັ້ນ ປົບນ້ຳຄືນນີ້ ສຽງນ້ຳນອງສະໜັ່ນຫວັ່ນໄຫວ. ໂອ້ ຂະໜາດທາງລົດເຂົາເຈົ້າເຂົ້າໄປນາເຂົາໄດ້ນີ້ ຍັງຖ້ວມເລີຍ. ກາງຄັນຮົ່ມໄປພີ່ນ້ອງ ຢ້ານໂທລະສັບປຽກ. ຟ້າວມາຢາມນະ ເພາະວ່າມັນເທື່ອຫາມັນຖືກ ຢ້ານມັນຫຼູດນະ. ໃສ່ໄວ້ແລ້ວກໍໄປເລີຍເມື່ອຄືນນີ້ ຫາເກັບຈິລໍເລີຍ. ໂອ້ ມຶງດູ ນ້ຳມັນໄຫຼເຂົ້ານາເຮົາເລີຍເດ້. ຕ່ຳໂພດ ກົ້ມໄປ. ນ້ຳຫ້ວຍໄຫຼເຂົ້ານາແລ້ວ ຖ້ວມລັດໜ້າລັດຫຼັງ. ຄັນນາບໍ່ລະປານ ຄັນສູງໆນະ ຂາດແລ້ວພີ່ນ້ອງ. ມີຫຍັງກໍບໍ່ຢູ່ນຳ. ຫຼັງນີ້ມັນຄືງຶງໃນນີ້ ປາບໍ່ຖືກແຕ່ເບັດງຶງ. ເບິດແລ້ວບາດນີ້ ໃສ່ເບັດຮອດຢູ່ບໍ່ 20 ຫຼັງ. ເອົ້າ ນ້ຳບົກ. ປາດໂທ້ ຂຽດກໍບໍ່ຖືກ ນ້ຳມັນ ຖ້ານ້ຳມັນຢຸດນີ້ມັນຊິຖືກຕິ. ໃສ່ແຖວບຶງນີ້ຄັກເລີຍ ໃສ່ຂຽດກໍບໍ່ຖືກເລີຍ. ຕາຍຊັ້ນ ຂຽດກໍຕຸຍແລ້ວ. ເຮັດ ໂອ້ຍ ທະເລນ້ຳ ແຕ່ອີ່ຕົນອັນພີ່ນ້ອງຢູ່ແຖວໃຕ້ນັ້ນນະ ນ້ຳຖ້ວມຈົນ ເບິ່ງໃນຂ່າວນະ ໂອ້ໂຕ ມັນດູຜົມໝົດ ໄປແຕ່ອີ່ຕົນເຂົາເຈົ້າໄດ໋ ງົວຄວາຍນີ້ໄຫຼພູນອງໄປຢູ່. ພໍ່ເຖົ້າອັນນີ້ລາວບໍ່ລົງຈາກຖຽງເລີຍ. ລາວຢູ່ໃນເທິງຖຽງເລີຍນະ ແຕ່ຄືນນີ້ພຸ້ນແຫຼະ. ຖຽງລາວນີ້ແຫຼະ ຢູ່ໃກ້ຫ້ວຍ. ປ່າເຂົ້າລາວນີ້ກໍໝຸ່ນເພເບິດນະ. ໂອ້ ຈິຫຼໍ່ໜ້າຈະຄ້າງຢູ່ ໜ້າຈະຈັບຢູ່ແຖວກົກໄມ້ນີ້ແຫຼະພີ່ນ້ອງ. ມາເບິ່ງກ່ອນ ຖ້າມັນມີຈຶ່ງເມືອເອົາແນວມາໃສ່. ປ່າເຂົ້າສູງໆກໍຍັງຖ້ວມ. ນ້ຳນີ້ເລີ່ມບົກໄວເລີຍນີ້ ເພາະມັນມາແຕ່ຄືນນີ້ ມັນໄຫຼແຮງເລີຍ. ບໍ່ເຫັນພີ່ນ້ອງ. ປີນີ້ເຂົາດຸດຄັນຫຼາຍ ມັນເລີຍບໍ່ຄ່ອຍເຫັນຈິຫຼໍ່ ມັນຂຶ້ນຊົນແຖວຄັນໃຫຍ່ນະ. ມີແຕ່ໝຸ່ນດິນໆ ແລ້ວກ່ອນໆຢູ່. ໂອ້ ນ້ຳຫ້ວຍ ຍັງໄຫຼແຮງ ໂອ້ຍ ຍັງມາຕໍ່ຢູ່ເດ້ນີ້ ເປັນຟອງມາຢູ່ຫະ. ບໍ່ມີເນາະ ເພາະວ່າເຮົາມາເລາະເກັບແລ້ວມື້ຄືນນີ້ ນ້ຳມັນລົດລົງ ມັນກໍເລີຍຈັບຢູ່ແຖວພູໄມ້ອັນອື່ນ ຖ້າມັນເພີ່ມມາ ໜ້າຈະມີຢູ່. ຫາບ່ອນລີ້ແລ້ວ. ໄດ້ບໍ່ມຶງ? ໂອ້ ບໍ່ໄດ້ກະຕຶກບໍ່? ເອີວ່າ ປາມາແລ່ນຄັນນີ້ເນາະ. ໂອ້ ນ້ຳຍັງມາອີກລະວະນີ້. ຄັນແກ້ວຂາດເບິດ. ຊິປານດີສ່ຳໃດກໍບໍ່ຢູ່ພີ່ນ້ອງເອີຍ. ນາໃກ້ຫ້ວຍ ມັນເປັນນາດິນຊາຍ. ມື້ຄືນນີ້ເຮົາມາຍິງຈິຫຼໍ່ແຖວນີ້ລະ ພໍ້ນົກ ມັນຈົນບໍ່ບິນເລີຍພີ່ນ້ອງ. ມັນໜາວຫຼາຍ ປີກມັນປຽກ. ຫາກບໍ່ສະບາຍ ຫາກລົງມາຕຶກ. ແນວນີ້ເນາະພີ່ນ້ອງ ຄົນໃຈມັກນີ້ເນາະ ບໍ່ສະບາຍກໍຕຶກໄດ້ນະ ພໍແຕ່ໄດ້ຕຶກ. ເຕັງໄດ້ສາມໂຕເດ້ເຕັງ ປາຄໍ່ກັບປາ ແຕ່ຄືປາຂາວນີ້ແຫຼະ. ໂອ້ ໂອ້ ຖືກຢູ່ເດ້ພີ່ນ້ອງ ປາຂາວພີ່ນ້ອງ. ໂອ້ຍ ບາດສອງ ບາດສາມ. ໂອ້ຍ ຕຶກໄປປ່ອຍຢູ່ໜອງຈ້າ. ເອົາມອງໃສ່ ມອງເອົາໄປຖິ້ມຢູ່ນັ້ນນະ. ໄປຢືນໃນນີ້ນະ ເສຍເດ້. ຄືນນີ້ເຮົາມາແທ້ ໂອ້ຍ ນ້ຳມາອີກຢູ່ພີ່ນ້ອງ. ມັນລາກຄອນລາກສັງມາເລີຍ ນ້ຳຍັງມາອີກຢູ່. ໂອ້ ຍັງໄຫຼວູດໆມາຢູ່. ຫາສະດຸ້ງໃໝ່ນະບໍ່ນີ້ ຍັງຄົດປານງູກິນຂຽດນີ້ແຫຼະໂຕນີ້. ໂອ້ຍ ບໍ່ລົນໄຜເບັດເອົາ. ໂອ້ຍ ເປັນຕາຂາສະດຸ້ງຊິຫັກແທ້ນີ້ ຍໍຂຶ້ນບັດໃດນີ້. ນ້ຳມັນແຮງໂພດພີ່ນ້ອງ. ສອງສາມບາດຖືກເທື່ອໜຶ່ງ ກໍຖືວ່າໄດ້ຢູ່ໄດ໋ພີ່ນ້ອງເອີຍ. ບາດບາດຖືກ ທັງລົມທັງຝົນນີ້ຍອມເລີຍ. ຄັນມາແຕ່ຝົນນີ້ໂອເຄຢູ່ພີ່ນ້ອງ. ໂອ້ ຂອງກິນກໍມີ ແບ່ງກິນໂລດເດີຈິລໍ ກະຈົ່ງ. ເອົ້າ ກູຊິໄປຫາງົວແລ້ວ ຊິໄປກ່ຽວຫຍ້າໃຫ້ງົວແລ້ວ. ມຶງເອົາຄວາຍໄປຊ່ອຍພໍ່ບັງຫາແມ່ເດີ. ລາວຊິໄປບໍ່ເທົ່ານັ້ນແຫຼະ ຝົນຕົກນີ້. ໂອ້ ໄດ້ຢູ່ເນາະ ໄດ້ຢູ່ກຳສອງກຳ. ໂອ້ ປາປາກໍໄດ້ເນາະ. ໂອ້ ໄດ້ຖ້ວຍ. ຖ້ວຍເງິນເນາະ. ເອົ້າ ລຸຍ ສູ້ໆ. ມື້ແລງກໍນັ່ງຢູ່ແລ້ວ ບໍ່ຖືກກະໄປກ່ອນເຮົາກະ. ແບບຊີ້ແຫຼະຕອນຍັງນ້ອຍພີ່ນ້ອງ ນ້ຳຖ້ວມ ໄປຫາລ້ຽງຄວາຍແຕ່ເຊົ້ານີ້ ຝົນຕົກລິນນ້ຳຖ້ວມຊີ້ແຫຼະ ພາມາໃສ່ເບັດພີ່ນ້ອງ. ຖືກດີຂະໜາດ. ດຽວໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ ດຽວຊິຍ່າງໄປເອົາງົວອອກອີກຢູ່ໜ້ານັ້ນ. ນີ້ຢາກໄດ້ກ່ຽວຫຍ້າໃຫ້ງົວຢູ່ ເພິ່ນ ເພາະວ່າເມື່ອວານນີ້ເຮົາບໍ່ໄດ້ກ່ຽວເດ້. ເມື່ອວານຝົນຕົກລິນເບິດມື້ເລີຍ ບໍ່ມີອັນຜ້າກັນຝົນ ຜ້າກັນຝົນລະມີລະບັດນີ້ ກໍຊິບໍ່ໜາວປານໃດ ເຄື່ອງກໍຊິບໍ່ປຽກປານໃດ. ໄປ ໄປກິນເຂົ້າກັນ ໄປ ໄປນາກັນພີ່ນ້ອງບັດນີ້. ຄຶ້ມ ນ້ຳໄຫຼລັດທາງແລ້ວ ເອົາຄວາຍໄປລ້ຽງ ງົວຍັງບໍ່ໄດ້ອອກເລີຍ. ວ້າວ ຝົນລິນຕະຫຼອດເລີຍ ແຮງຫຼາຍກວ່າວານນີ້ອີກ. ຫຼາຍເລີຍທຸກຄົນ ຫຼັກມອງເຂົາເຈົ້າສີດຳໆ ຮະ ຖ້ວມຂຶ້ນມາເລີຍ ຊິຮອດຖຽງອັນນີ້ເດ້ ຫຼາຍກວ່າວານນີ້ອີກ. ໄປ ຝົນຕົກຢູ່ແຖວເໜືອມັນແຮງ ປີນີ້ຝົນດີ ແລ້ງກໍແລ້ງດີນະ. ຕົກມາອາກໆ ທາງຜາໃຫຍ່ ແຕ່ຢ່າງໜ້ອຍກໍຊີ້ແຫຼະ ແມ່ຮ້າຍຍ້ອນໄປລ້ຽງງົວນີ້ແຫຼະທຸກຄົນ ລ້ຽງງົວລ້ຽງຄວາຍແຫຼະ ມາຈົນມືດນະ ໄປຫາຫຼິ້ນນ້ຳນະ ລາວຮ້າຍ ລາວຢ້ານເປັນອັນນັ້ນອັນນີ້ນະ. ມ່ວນໄດ໋ ແຕ່ຍັງນ້ອຍໄປກັນຫຼາຍຄົນ. ຢູ່ ໄປພີ່ນ້ອງ ຮອດແລ້ວພຸ້ນ ມັນກິນດີ ບ່ອນອັນມີຫຍ້ານ້ຳນີ້ນະ. ໂອ້ ໂຕນ້ອຍນັ້ນ ໂຕເທິກນ້ອຍນະ ເອົາໄປຜູກລົງພຸ້ນພີ່ນ້ອງ ແລ້ວເຮົາຈຶ່ງຊິໄປລ້ຽງມັນ. ພໍດີ 10 ໂມງພີ່ນ້ອງ ວານນີ້ນ້ຳຍັງຂຶ້ນບໍ່ສ່ຳນີ້ ມາມື້ນີ້ຂຶ້ນອີກແລ້ວ ກວ່າເກົ່າອີກ ກາຍກົກຄຳສາເລີຍເດ້ ກາຍກົກຄຳສານີ້ເຮົາລະ. ແຕ່ເດັກນ້ອຍນີ້ມັກຫຼິ້ນນ້ຳໄປຊີ້ເດ້ ນ້ຳແກ່ງຂຶ້ນມານີ້ກໍພາກັນໄປຫາຫຼິ້ນນ້ຳແຫຼະ ແລ້ວກໍໄລ່ຍິງກົບແຖວອັນນີ້ນະນີ້ ແຖວອັນນ້ຳແກ່ງ ຕີນນ້ຳແກ່ງນີ້ ເພາະກົບມັນມາແຖວນ້ຳແກ່ງນີ້ພີ່ນ້ອງ ເກືອບເຖິງຖຽງຫັ້ນນະ. ເຫັນບໍ່? ຖຽງ ຖຽງລາວນີ້ ໂອ້ ໂອ້ ດູນີ້ ຕີນນ້ຳມັນຂຶ້ນມາຮອດພີ້ກົກແກ່ອັນນີ້ ນີ້ ຕີນນ້ຳແກ່ງຂຶ້ນມາເດ້ນີ້. ທາງນັ້ນກໍເປັນບ້ານເຮືອນເຂົາເຈົ້າມາຕັ້ງໃໝ່ ບ້ານເດີນນະ ເຈົ້າ ໂອ້ຍ ນົກກະທຸງ ນົກກະທຸງ ມັນຢູ່ແຖວອັນຊາຍປ່າໄຜ່ນີ້. ອ້າວ ເຈົ້າ ຝົນຕົກພິລຶກອີ່ຫຼີທຸກຄົນເອີຍ ຕົກແຕ່ເຊົ້າໆ ແຕ່ເມື່ອຄືນນີ້ພຸ້ນແຫຼະ ເຮົາໄປຍ່ຽງຈີ່ລໍມາແລ້ວກໍຕົກ ບໍ່ຢຸດເລີຍ. ຕົກແບບນີ້ໆ ມາແບບນີ້ເລີ່ມລິນອີກແລ້ວ. ຕອນນີ້ກໍມາຮອດນາແລ້ວທຸກຄົນ ກິນເຂົ້າກິນນ້ຳແລ້ວ ກິນກັບແມງຈີລໍຫັ້ນແຫຼະ ແລ້ວກໍປາໃສ່ເບັດແດ່ ປີ້ງໄວ້ມາກິນ ໄວ້ກິນຕອນແລງ ແລ້ວກໍເອົາຄວາຍມາພີ້ ມາລ້ຽງຢູ່ນານີ້ມື້ນີ້ທຸກຄົນ. ຝົນປີນີ້ ວ້າ ໂຄດແຮງເລີຍ ສອງສາມມື້ແຫຼະ ລິນເບິດມື້. ມານັ່ງໃນອັນຖຽງເຂົາເຈົ້ານີ້ແຫຼະ ຖຽງປ່າຫັ້ນນີ້ແຫຼະນະ ຍ່າງມາເອົາຄວາຍມາຕອກ ຍ່າງມາເບິ່ງນ້ຳ ນ້ຳນີ້ຊິເປັນປະຫວັດສາດອີກແລ້ວນີ້ ມັນຂຶ້ນມາຮອດພີ້ແລ້ວນີ້ ໂອ້ ຊິຮອດຖຽງອັນບ່ອນເຮົານັ່ງແລ້ວນີ້ ຖຽງປ່າຫັ້ນແຫຼະ. ຜູ້ຄອກງົວເຂົາເຈົ້ານະເກືອບຖ້ວມພຸ້ນ ດຽວຍ່າງລົງໄປສ່ອງກ່ອນ. ໂອ້ໂທ້ ນະ ໂນນນະເກືອບຖ້ວມເດ້. ໂອ້ ຄອກງົວເຂົາເຈົ້ານະ ນ້ຳຍັງຂຶ້ນຢູ່ຕອນນີ້ນະທຸກຄົນ. ຄລິບນີ້ຂໍຝາກໄວ້ສ່ຳນີ້ເດີທຸກຄົນ ດຽວພົບພໍ້ກັນຄລິບໜ້າ ໂອກາດໜ້າກໍພົບພໍ້ກັນໃໝ່. ບາຍບາຍ ຂອບໃຈຫຼາຍໆທີ່ເຂົ້າມາຕິດຕາມ.